ສະບາຍດີຕອນແລງທຸກຄົນ, ມື້ນີ້ເປັນແລງຂອງມື້ວັນທີ 9 ເນາະ ເດືອນ 5 2026. ດຽວອັບເດດຜ່ານ ມື້ນີ້ນີ້ມີແຕ່ຕຶກອາຄານສູງໝົດເລີຍ ເຮົາທີ່ຜ່ານມານີ້ນະ ທີ່ກຳລັງກໍ່ສ້າງເນາະ. ກຽມໄປອັບເດດເບິ່ງອັນນ່າ ອານາຈັກສູນການຄ້າໃໝ່ທີ່ກຳລັງສ້າງຢູ່ໃນເຂດອັນນ່າ ບ້ານດົງນາໂຊກຫັ້ນນະທຸກຄົນ. ຕົວນັ້ນໂຮງແຮມ ສູນການຄ້າ ສະຖານທີ່ບັນເທີງຄົບຊຸດເລີຍຢູ່ຫັ້ນ. ດຽວຊິພາໄປອັບເດດເບິ່ງເນາະ. ອັນນີ້ຍັງຢູ່ທີ່ເຂດຊ່ຳຈຽງ ແຕ່ຄລິບນີ້ນີ້ເຮົາໄປນີ້ມັນຜ່ານເຂດຕຶກສູງໆໝົດເລີຍ ທີ່ກຳລັງເຮັດ ທາງນັ້ນສອງສາມຕຶກ. ທາງນີ້ເພິ່ນກໍກຳລັງເຮັດຢູ່ເດ້. ຕອນນີ້ແປັບດຽວກັນ ປັບກ້ອງກ່ອນ. ນີ້ ຕົວນີ້ເປັນຊ່ຳຈຽງນີ້ ນີ້ເຂົາເຈົ້າຈະປັບໂສມນີ້ແລ້ວເລີຍ. ທາງໃນຍັງຄືເກົ່າເນາະ. ໄປຕໍ່ ໄປຕໍ່. ທາງນີ້ກໍຫຼາຍຄືກັນນີ້ ທີ່ເຂົາເຈົ້າກຳລັງເຮັດ ຕຶກສູງໆທັງນັ້ນເລີຍ. ບ່ອນທາງໜ້າເຮົານີ້ກໍລົງມືແລ້ວນີ້ ເຈາະເສົາເຂັມແລ້ວນີ້ ທາງໜ້າເຮົານີ້. ນີ້ຢູ່ນີ້ອີກຕຶກໜຶ່ງ ນີ້ກຳລັງຊິເຈາະເສົາເຂັມຢູ່ນີ້ ຫຼັກສູງໆເລີຍ. ໂອ້ ຜູ້ສາວ ມື້ນີ້ຊອດອອກໄປທາງຮອດເຂດໜອງເຟືອງພຸ້ນແຫຼະ. ມາສະພານໄປທາງໜ້າ. ເຂົາເຈົ້າແປງ ກຳລັງແປງຢູ່ອັນນີ້ກໍ. ສູນເສື້ອຜ້າ. ອັນນີ້ເຮົາເລີກວຽກອອກມາເນາະ. ສະບາຍດີຢ່າງເປັນທາງການທຸກຄົນ. ເມື່ອກີ້ເຮົາບໍ່ໄດ້ເປີດໃສ່ໜ້າເຮົາ. ທາງໃນກຳລັງເຮັດນີ້ກໍເຂົ້າໄປໃນ ເປີດໃຫ້ຈອກໃຫ້ສ່ອງ. ຍັງບໍ່ປິດເນາະ ຮ້ານຄ້າຢູ່ນີ້ສ່ວນຫຼາຍກະ ແດດຍັງແຮງຢູ່ແດດ. ໄປອັບເດດສູນການຄ້າໂຕທີ່ອັນນັ້ນ ດຽວເບິ່ງເນາະ. ອານາຈັກເລີຍແຫຼະໂຕນັ້ນ ໂຮງແຮມ ຖືວ່າໃຫຍ່ສຸດຢູ່ກ່ອນ ຢູ່ໃນເຂດນີ້ເລີຍເດ້. ເພິ່ນເຮັດໃຫ້ມັນມີເນື້ອທີ່ກວ້າງຂວາງ ແລ້ວກໍມີຕຶກອາຄານສູງ ແລ້ວກໍມີຫຼາຍຢ່າງນະ ຢູ່ໃນວົງຈອນນັ້ນຄົບເລີຍ. ນີ້ກໍເປີດແລ້ວ ຍັງເປີດແລ້ວ ມີເຄົາເຕີ. ໂຕທີ່ເຮົາຊິໄປອັບເດດນີ້ມັນມີ ເອີ້ນວ່າໃຫຍ່ກ່ອນສູນການຄ້າວຽງຈັນເຊັນເຕີຊ້ຳນະ ເວົ້າໄປລະ ໃຫຍ່ກ່ອນອັນນ່າ ສູນການຄ້າວຽງຈັນເຊັນເຕີເດ້ ເພາະວ່າມັນມີຫຼາຍຢ່າງຄວບຄຸມຢູ່ໃນຈຸດດຽວເລີຍ. ໂຮງແຮ ແຮມ ຮ້ານອາຫານ ສະຖານທີ່ບັນເທີງ ແມ່ນຫຍັງຕ່າງໆເນາະ. ດຽວເຮົາຊິໄປໃຫ້ທຸກທ່ານໄດ້ເບິ່ງວ່າເພິ່ນສ້າງກັນໄດ້ຫຼາຍປານໃດ. ແລ້ວເຮົາກໍໄປຖ່າຍຫຼາຍເທື່ອແລ້ວ ແຕ່ວ່າມື້ນີ້ຊິໄປອັບເດດເນາະ. ເຮົາຕອນນີ້ຍັງຢູ່ເຂດບ້ານໜອງສະໂນຄຳເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທາງອອກທາງໃດນີ້ລັດອອກທາງນັ້ນ. ບ້ານໜອງສະໂນຄຳ. ໃຫຍ່ນີ້ກໍໄດ້ຍາວ ນີ້ກຳລັງສ້າງ. ຕົວນີ້ກໍສ້າງຫຼາຍ ຮ້ານອາຫານເດ້. ໂອ້ ລົດເຂົ້າມາທາງຫຼັງ ເຂົາຊິນຳກົ້ນເຮົາບໍ່ເນາະ ຂີ້ຝຸ່ນ ເຂົາເຈົ້າແລ່ນໄວຂີ້ຝຸ່ນເນາະ. ໂອ້ ແດດຍັງແຈ້ງຢູ່ມື້ນີ້ ຖືວ່າຍັງແຈ້ງດີຢູ່ເນາະ. ບັນຍາກາດຍາມແລງບ້ານເຮົາ ຕອນນີ້ປະມານ 5 ໂມງແລງທຸກຄົນ. ນີ້ເພິ່ນກຳລັງເຮັດຢູ່ນີ້ແລ້ວຫຼາຍແລ້ວນີ້ກໍໄດ້. ກຳລັງກໍ່ສ້າງ ໄວວາເຂົາເຈົ້າເຮັດນະ ແປັບດຽວ. ທຶນຮອນເຂົາເຈົ້າຫຼາຍເນາະ ແຮງງານກໍຫຼາຍ. ແຮງງານນີ້ບັງກະລາເທດນີ້ມາຫຼາຍທຸກຄົນເອີຍ. ຄລິບນີ້ແມ່ນທຸກຄົນໄດ້ເຫັນຕຶກສູງໆທີ່ກຳລັງກໍ່ສ້າງຫຼາຍ ທີ່ເຮົາຜ່ານໃນຄລິບນີ້ເນາະ. ເຮົາຈະກ່ຽວຜ່ານໃຫ້ທຸກທ່ານໄດ້ເບິ່ງເນາະ ແຕ່ວ່າກໍຢູ່ໃນຂອບເຂດຕະຫຼາດຊັ່ງຈຽງນີ້ໝົດດອກ. ແຕ່ວ່າປິ່ນມຸມກ້ອງໃຫ້ມັນໄດ້ເຫັນ ເຮົາໄປຕາມແລວທີ່ມັນມີຕຶກສູງຊື່ໆເນາະ. ທາງນີ້ກໍຕຶກສູງ ອັນນີ້ກໍໄດ້ ໂຮງແຮມ ຫຼືວ່າອາພາດເມັນ. ຫຼາຍລົດບັນທຸກສາມລໍ້ນີ້ນີ້. ໂອ້ ຍາມນີ້ສ່ຳຊິຂີ່ລົດທຸກຄົນເດ້. ແອັບກໍມີ ແອັບສອງສີ່ກໍມີ ມັກແບບນັ່ງລົດຮອກແອກໍມີ ມັກແບບນັ່ງຕາລົມກໍມີ ລົດສາມລໍ້ຄືແຕ່ກ່ອນກໍມີ ສາມາດເລືອກໃຊ້ເລືອກຂີ່ໄດ້ຕາມໃຈ. ຕາມລົມມັກຂີ່ແບບໃດເນາະ. ໂອ້ ມື້ນີ້ອາກາດຍັງແຈ້ງຢູ່ນີ້ ເຫັນດີຢູ່ເນາະ ທາງໜ້າຕຶກທີ່ເຂົາເຈົ້າກຳລັງເຮັດ. ໂອ້ຍ ຕຶກສູງ ອາຄານສູງ. ເຮົາຊິເຂົ້ານີ້ກ່ຽວໄປທາງນັ້ນ ເຂົ້າທາງຊັ່ງຈຽງ. ໂອ້ ແດດນີ້ກໍຍັງຮ້ອນເຕີບຢູ່ເນາະ. າດຍັງແຈ້ງນີ້ ເຫັນແຈ້ງດີຢູ່ເນາະ ຖ້າຄ່ຳມາແລ້ວນະ. ອັນນີ້ເຂົາເຈົ້າໂຈະອັນນີ້ ມັນບ່ອນລັອກ ລັອກ ໄວ້ໃນຕະຫຼາດກາງໄປເລີຍ. ໂອ້ ງາມແລ້ວຫຼາຍແລ້ວນີ້. ລົດຫຼູໆນີ້ ຄົນຈີນຂັບຂີ່ນີ້ກໍຫຼາຍເດ້ຢູ່ບ້ານເຮົາ. ສານເຫຼັກກໍ ໂອ້ ສອງເຂນມາດຕະຖານຂະໜາດຊັ້ນລຸ່ມ. ເນື້ອທີ່ກໍບໍ່ໄດ້ຫຼາຍ ອັນນີ້ມ້າງແລ້ວ ອັນນີ້ເຂົາເຊົ່າ ເຂດບ້ານອຸມົງອັນນີ້. ໂຮງໝໍຄລີນິກເຂົາເຈົ້າ ໂອ້ ປິ່ນກ້ອງໄປມາ ທ່ານຜູ້ຊົມຈະຫຼາຍຕາ. ລົດຫຼາຍ. ມື້ນີ້ວັນເສົາ. ໂອ້ ເຮົາໄດ້ລ້າງລົດ ດຽວບໍ່ໄດ້ລ້າງຫຼາຍມື້ແລ້ວ ຂີ້ຝຸ່ນກ້າມເບິດ. ໄປຈ່າຍເງິນລ້າງ 5000 ກີບ 5000 ກີບ ແລ້ວກໍສີດ ແລ້ວກໍຢາ ບໍ່ໄດ້ລົງໂຟມ. ຄັນນີ້ລົງໂຟມພ້ອມກໍ ລົງໂຟມພ້ອມກໍປະມານ 10 ພັນ. ດົນໆ ເຮົາຈຶ່ງລົງເທື່ອໜຶ່ງ ລົງໂຟມ ເຊັດສີດຂີ້ຝຸ່ນເອົາ ແລ້ວກໍເຊັດ ແລ້ວແຫ້ງ ແລ້ວກໍແລ້ວ. ເບື້ອງຂວາມືເຮົານີ້ ໂອ້ ຍັງກວ້າງຂວາງນີ້ກໍໄດ້. ຖ້າຜູ້ໃດໄດ້ຕອນນີ້ກໍ ໂອ້ ບໍ່ແມ່ນນ້ອຍໆເດ້ ຕົວນີ້ກໍໄດ້ເນື້ອທີ່ການເຮັດທຳເລລະ. ນີ້ ຕຶກນີ້ກໍເຮັດປະມານນີ້ເດ້ ມັນຢຸດເຮັດຊ່ວງໜຶ່ງແລ້ວເນາະ ຕອນນີ້ມາເລີ່ມຕໍ່ເຮັດ. ສະໄຕຕຶກກໍອອກແບບບໍ່ທຳມະດາ ຫຼູຫຼາ ສະໄຕໃຜສະໄຕມັນ. ໂອ້ ລົດ ນີ້ກໍສູງ ນີ້ກໍໄດ້. ໂອ້ ທາງນັ້ນລົດ ທາງນີ້ລົດມາຫຼາຍເວີຍ ຕິດເປັນແຖວ. ນີ້ເຮົາອ້ອມທາງໜ້ານີ້ໄປລະ ບ່ອນອັນນັ້ນເຂົາເຈົ້າ ເຂົ້າໄດ້ສອງດ້ານເທົ່ານັ້ນ ເຂົ້ານີ້ກໍສອດອອກໄດ້. ນີ້ຢູ່ທາງເບື້ອງນັ້ນ ໂອ້ ໃຫຍ່ເດ້ ບໍ່ແມ່ນນ້ອຍໆເດ້ທຸກຄົນເດ້ ເນື້ອທີ່ຕຶກອາຄານທຳເລ. ແຕ່ເຂົາເຈົ້າເຮັດກັນໃຫຍ່ເດ້ ມີຄົນມາ ໂອ້ ລອງເບິ່ງບາດເຂົາເຈົ້າເປີດນີ້ ສຸດຄືຊິອະລັງການ. ໂອ້ ເຮືອນຫຼັງນີ້ງາມ ນີ້ຄົນ ທຸກຄົນ ຈຸດນີ້ເດ້ ໃຫຍ່ທຸກຄົນ ນີ້ທາງນີ້ຍາວມາໝົດເລີຍ. ມີຄົບ ເປັນອານາຈັກເລີຍຢູ່ນີ້. ແລ້ວຫຼາຍແລ້ວເນາະ ສວນຫຍ້ານີ້ປູກກ່ອນນີ້ບໍ ເຂົາເຈົ້າວາງພື້ນຖານໄວ້ສວນກ່ອນ ເປີດມາກໍຕັດຫຍ້າໃສ່ງາມເລີຍນີ້. ນີ້ອານາຈັກເຂົາເຈົ້າໃຫຍ່ເປັນແບບນີ້ລະ ຄົບ ໃຫຍ່ກວ່າວຽງຈັນເຊັນເຕີ ສູນການຄ້າພັກສັນນະ ຊັ້ນເດ້ ເວົ້າໄປ ລວມເອົາໂຮງແຮມ ອາພາດເມັນ ຖະໜົນການຄ້າ ຫ້ອງອາຫານ ສະຖານທີ່ບັນເທີງໄວ້ບ່ອນດຽວກັນ ລວມທຸລະກິດຫຼາຍຮູບແບບ ສ້າງການຄ້າແຫ່ງຂອງນະຄອນຫຼວງວຽງຈັນ. ຫຼູຫຼາແບບນີ້ທຸກຄົນເຫັນບໍ່? ປາດທິໂທ ຄົບວົງຈອນ ບ່ອນຫຼິ້ນນ້ຳກໍມີ. ຄວາມໃຫຍ່ເນາະ ເບີໂທບໍລິສັດອີ່ຫຍັງເຂົາເຈົ້າກໍໃສ່ ໃຫຍ່ກວ່າສູນການຄ້າວຽງຈັນເຊັນເຕີ ພາກສັນນະ ຊ້ຳເວົ້າໄປແລ້ວ ຍັງຢູ່ຈຸດທຳເລອີກ ເຂດຊັງຈຽງອີກ ເຂດເສດຖະກິດຈີນອີກ ວ້າ ສຸດຍອດທຸກຄົນ ໃຫຍ່ໂຕອີ່ຫຼີເລີຍ ກວ້າງຂວາງ ສ່ຳຊິຊັອບປິງ ສ່ຳຊິມາກິນມາທ່ຽວເນາະ ຫຼູຫຼາອີກ ບາດເຂົາເຈົ້າເຮັດນັ້ນມາ ຍັງມີຫ້ອງໂຖງຢູ່ທາງໃນອີກເດ້. ອັນນີ້ເຮົາເລາະມານີ້ເປັນແຄມມັນ ເປັນເຂດທາງນອກມັນ ນີ້ເຮົາເລາະຢູ່ນີ້. ບາດເຂົາເຈົ້າເຮັດແລ້ວມານີ້ ໄປທາງໃນກໍໄດ້ ທາງນີ້ກໍໄດ້ ເຈົ້າເຮັດແລ້ວມານີ້ ໂອ້ ໃຫຍ່ໂຕສຸດຍອດເລີຍ. ທາງໃນກໍມີຫ້ອງໂຖງຢູ່ຫັ້ນ ມີສະວ່າຍນ້ຳຢູ່ໃນຫັ້ນ. ຕົວໃນຈະເປັນສະລອຍນ້ຳ. ຍ່າງໄປເບິ່ງສະລອຍນ້ຳ ຄວາມໃຫຍ່ໂຕສຸດຍອດທຸກຄົນ. ໃຫຍ່ເນາະ ໂອ້ ຊິໂທ ບໍ່ທຳມະດາເດ້ທຸກຄົນ ເຂົາເຈົ້າລົງທຶນນີ້ບໍ່ແມ່ນນ້ອຍໆລ້ານ ນ້ອຍໆແສນໂດລາເດ້. ຄວາມໃຫຍ່ອະລັງການ ສະນ້ຳເຂົາເຈົ້າກຳລັງແປງຢູ່ ຫຼາຍຊັ້ນເດ້. ໂອ້ ໃຫຍ່ເນາະ ພຸ້ນນະ ວາງທໍ່ນ້ຳທໍ່ຫຍັງໃສ່ ນີ້ເປັນອ່າງນ້ຳ. ໂອ້ ເປັນນ້ຳພຸມາແບບຢູ່ໄອເຕັກນະ ນ້ຳພຸສູບອອກຫັ້ນມາເບິ່ງ ມັນເປັນຄື້ນທະເລອອກມານີ້ ສຸດຍອດ ເຈົ້າວາງແຜນເນາະ. ອັນນັ້ນກຳລັງກໍ່ຂຶ້ນ ນີ້ເປັນສະນ້ຳນີ້ ມີຄື້ນນ້ຳອອກມານີ້ແຫຼະ ພຸ່ງອອກມານີ້ ຈອດອອກມານີ້ ມີທະເລຊາຍຢູ່ນີ້. ໂອ້ ສຸດຍອດທຸກຄົນ ເຂົາເຈົ້າວາງແຜນ ວາງຮາກຖານ ສູນການຄ້າ ໂຮງແຮມ ອາພາດເມັນ ຮ້ານອາຫານ ທຸລະກິດ ແມ່ນຫຍັງຕ່າງໆ ຄົບວົງຈອນທຸກຄົນເອີຍ. ບາດເພິ່ນເປີດມາຊັອບປິງ ອີກບໍ່ດົນແລ້ວນີ້ ເຂົາເຈົ້າເຮັດກໍບໍ່ໄດ້ດົນ ຫາກໍເລີ່ມເຮັດ ມັນກໍຄືບໜ້າມາບັກໄວໆ ບໍ່ແມ່ນວ່າຢ່າງດົນເລີຍທຸກຄົນ. ທຶນເຂົາເຈົ້າພ້ອມ ແຮງງານພໍພຽງເນາະ ສຸດຍອດ ສຸດຍອດ ສູນພັດທະນາຂອງນັກລົງທຶນ. ອະນາໄມ ຊົນແລ້ວກໍແລ້ວລະ ໃກ້ແລ້ວລະ. ໂອ້ ໃຫຍ່ຂະໜາດ ຫຼາຍຊັ້ນ. ນີ້ທາງໃນ ໂຮງແຮມ ຍອດເລີຍ. ໂອ້ ທາງນັ້ນຜູ້ສາວອອກມາຫຼາຍແທ້ບໍ່? ນີ້ທາງນັ້ນຍ່າງຢູ່ນະ ໃສ່ມາເນາະ ຍ່າງສາມສີ່ຄົນ ເຂົາເຈົ້າໄປວຽກເດ້. ຢູ່ເບື້ອງນັ້ນກໍມີຕຶກອາຄານທີ່ກຳລັງເຮັດເຂດຂຶ້ນຫັ້ນເດ້ບໍ່? ຜູ້ສາວອອກມາ ເບື້ອງນັ້ນນີ້ມີເຂດກຳລັງເຮັດຫັ້ນອີກຕຶກໜຶ່ງ. ສຸດຍອດທຸກຄົນເລີຍ ການພັດທະນາຢູ່ບ້ານເຮົາ ຂໍ້ດີຂອງການເຂົ້າມາເຮັດການລົງທຶນຂອງນັກລົງທຶນ. ກໍຕິດປ້າຍໃຫ້ເຊົ່າຢູ່ນີ້ ເຫັນບໍ່? ຮ້ານໃຫ້ເຊົ່າ ຖ້າເຮັດແລ້ວນີ້ ເຂົາເຈົ້າໃຫ້ເຊົ່າເປັນລັອກ ເປັນລັອກ ເປັນລັອກ. ຄົນຈີນເລີຍມາເຊົ່າເປັນສ່ວນຫຼາຍ. ໂອ້ ລາຄານີ້ໜ້າຈະແພງສົມຄວນເດ້ທຸກຄົນເອີຍ. ໃຫ້ເຊົ່າໃຫ້ຫຍັງເນາະ. ໄປ ອອກໄປບາດນີ້ທຸກຄົນ ດຽວວ່າງໃໝ່ເຂົ້າມາອັບເດດໄປເລື້ອຍໆ ເປັນໄລຍະໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ຢູ່ແຄມບ້ານດົງນາໂຊກເດີທຸກຄົນ. ນີ້ ອັນນີ້ຈະເປັນຖະໜົນດົງນາທອງ ອັນນີ້ນະ ຖະໜົນສີທອງ ຂໍໂທດຫຼາຍໆ. ນີ້ໂຄງການເຂົາເຈົ້າ. ອັນນີ້ເບື້ອງນັ້ນມາແຕ່ດົງດ້ວງ ອັນນີ້ເປັນຖະໜົນສີທອງ ໄປທາງນີ້ໄປຄິວລົດເມສາຍເໜືອນີ້ໄປ. ມີ FC ທ່ານໜຶ່ງຖາມເຮົາແຕ່ດົນໆວ່າຢູ່ໃສ. ໄປລ້າງລົດຈັກກັນທຸກຄົນບັດນີ້ ທາງໜ້າ. ໂອ້ ຕົ້ນຄູນ. ໄປລ້າງລົດຈັກ ປ່ອນເງິນ ຈ່າຍເງິນ ບ້ານໜອງດ້ວງເໜືອລະເຂດນີ້. ໂອ້ ນີ້ເຂົາເຈົ້າຂາຍແມ່ນຫຍັງ ຜູ້ສາວມາຊື້ຫຼາຍແທ້ບໍ່? ປີ້ງເນາະ. ໂອ້ ຂາຍປີ້ງຂາຍເຂົ້າ. ສູນຂອງລົດໄຟຟ້າ ບໍລິສັດຈີນ. ອັນນີ້ກໍໂຮງແຮມ ອັນນີ້ກໍໂຮງແຮມລາວວຽງຊຽນສາກົນ ວຽນນາຫວາ. ນີ້ກໍຍັງກວ້າງໃນດິນຕົວນີ້. ໂອ້ ທີ່ມີຄົນລ້າງຫຼາຍບໍ່? ເບິ່ງບ່ອນລ້າງລົດ ລ້າງຫຼາຍເທື່ອເດີ ລ້າງລົດປ່ອນເງິນເນາະ. ມີປຸ່ມເລີຍເນາະ ມີສີດໂຟມ ສີດນ້ຳ ລ້າງມື ເຕີມລົມ ມີສາຍນ້ຳໂຟມ ມີວິທີນຳໃຊ້. ດຽວເຮົາຈ່າຍສີ ບໍ່ໄດ້ເປີດເລີຍ. ເປັນລະຫັດອັນ ເອົາ 5000 ເຮົາສະແກນເບິ່ງ. ໄດ້ 5 ນາທີ ພໍລະ. ເຂົາບໍ່ໃສ່ໂຟມ. ເຮົາສີດແບບບໍ່ໃສ່ໂຟມເລີຍ ສີດທຳມະດາເລີຍ. ຄັນໃສ່ໂຟມນີ້ປະມານ 10,000 ໄດ້ຈຶ່ງພໍນະ. ສີດລ່າງຫັ້ນ 5,000 ສີດໄລ່ອີກ 5,000. ລ້າງລົດແບບດ່ວນເນາະທຸກຄົນ ລ້າງແບບປະຢັດ. ດົນໆເຮົາຈັ່ງໃສ່ເທື່ອໜຶ່ງ ກໍບໍ່ແມ່ນບໍ່ໃສ່ດອກ ດົນໃສ່ເທື່ອໜຶ່ງ. ໂອເຄ. ເປົ່າລົມເປົ່າຫຍັງຄົບຊຸດເລີຍ. ໄປທຸກຄົນ ໂອເຄແລ້ວຂອງເຮົາ. ໂອ້ ເຫື່ອ. ຮຽບຮ້ອຍ. 5,000 ກີບ. ນີ້ເປັນຮ້ານເຝີເດ້ ຮ້ານເຝີ. ນີ້ເບິ່ງນີ້ ເຂົາເຈົ້າກໍຂາຍດິນຕອນນີ້ທຸກຄົນ ເຫັນບໍ່ ກວ້າງ ຕົວນີ້ກໍໄດ້ເນື້ອທີ່. ຖ້າຜູ້ໃດຢາກສ້າງຢາກລົງທຶນນີ້ ມາຊື້ໄດ້ແຖວນີ້ ເຂດເສດຖະກິດເລີຍເຂດນີ້ນະ ທຳເລໂອເຄ. ໂຄດຕະບອງ ນະຄອນຫຼວງວຽງຈັນ. ໂອ້ ຜູ້ສາວກະ ຜູ້ສາວ ຜູ້ສາວ. ຕົວນີ້ເປັນຮ້ານເກັບເງິນສ່ວນໃຫຍ່. ເຮົາຊິໄປຊື້ເນາະ ໄປຮອດບ່ອນຊ້າງສາມຫົວທຸກຄົນ ແລ້ວຊິປິດຄລິບຢູ່ແຖວນັ້ນ. ນັ້ນກໍມີ ຈະມາແຕ່ທາງອັນບ້ານອາກາດພຸ້ນ ໄປທາງນັ້ນຈະສອດໃສ່ພຸ້ນແຫຼະ ໃນເມືອງພຸ້ນແຫຼະ ເຂດສຸພັນຄຳ ຜ່ານໄປທາງນັ້ນພຸ້ນ. ຮ້ານຂາຍລົດ ໂອ້ ມີແຕ່ລົດຫຼູໆ. ດວງເໜືອ. ຢູ່ເບື້ອງຂວາມືເຮົານີ້ກໍກຳລັງເຮັດໃຫຍ່ໆ ສູງນີ້ ແລ້ວຫຼາຍແລ້ວນີ້ກໍໄດ້ ມີຫ້ອງການຂາຍຢູ່ນີ້ພ້ອມນີ້ ຜູ້ໃດຢາກໄດ້ຕິດຕໍ່ເລີຍ. ເຂດສວນກາເຟໜຸ່ມເນາະ. ເບື້ອງໜ້າເປັນລາວທ່ຽວ. ສາວຍ່າງອອກກຳລັງກາຍ. ເຮົາຊິເຂົ້ານີ້ໄປນີ້ ມີໃນນີ້ ອັນນີ້ກໍເຮັດໄດ້ຫຼາຍແລ້ວ ຂຶ້ນຮອດພຸ້ນແລ້ວເດ. ເບິ່ງເຈິງຢູ່ແລ້ວ ໄວຂະໜາດເນາະ ເຂົາເຈົ້າເຮັດແປັບດຽວ. ຫຼາຍຊັ້ນຢູ່ເດີ ຈັກຊັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຊັ້ນ ຍັງຂຶ້ນອີກ. ເນື້ອທີ່ນ້ອຍໆ ແຕ່ວ່າໄດ້ຕຶກສູງໆ. ຍັງຢູ່ຝັ່ງນີ້ອີກ ບາດນີ້ດຽວໄປເບິ່ງຂ້າງໜ້ານີ້. ແຕ່ຕົວນີ້ບໍ່ຮູ້ວ່າສູງ ຫຼືວ່າສ່ຳໃດ ປະມານໃດຫັ້ນ. ເດ ຕົວນີ້ກໍສູງ ໂອ້ ໜ້າຈະສູງເດີ ຕົວນີ້ກໍໄດ້. ເບິ່ງ ເຮົາເບິ່ງຈາກເສົາເພິ່ນທີ່ເພິ່ນເຮັດນີ້ ເຫັນບໍ່? ບໍ່ໄດ້ນ້ອຍ ເປັນຊົງໃຫຍ່ ໃຫຍ່ເນາະ. ໂອ້ ມີເສົາເຂັມໜຶ່ງໃຫຍ່ໆ ບັກໃຫຍ່ໆ ໃຫຍ່ເດ້ຕົວນີ້ກໍໄດ້. ມັນມີເສົາເຂັມຕົວໜຶ່ງບັກໃຫຍ່ໆເລີຍ ສູງຄືດຽວຕົວນີ້ກໍໄດ້ນະ ລະດັບ ເກົ້າຊັ້ນ 10 ຊັ້ນພຸ້ນເລີຍ ເລື້ອຍໆເນາະ. ເຂົາເຈົ້າເຮັດຫຼາຍຍາມນີ້ ຕຶກອາຄານສູງ. ສອດອອກມາເສັ້ນທາງແຄມຂອງແລ້ວເດ້ບັດນີ້. ຊິຄ່ອຍແອບທາງນີ້ໄປ ແລ້ວໄປຖ່າຍທາງໜ້ານີ້ທຸກຄົນເດີ. ລົດມາຫຼາຍ. ໂອ້ ນີ້ແຮງນະ ເຂົາເຈົ້າເລີກວຽກ ມີສອງຕຶກນີ້ກໍໄດ້. ເຈົ້າເລີກວຽກອອກມານີ້ຫຼາຍເລີຍ. ນີ້ຕຶກໜຶ່ງ ໂຕຖັດໄປຕຶກໜຶ່ງ. ໂອ້ ພະນັກງານເຂົາເຈົ້າລົງວຽກລົງມາບາດດຽວຫຼາຍເລີຍ. ພັກວຽກເດ້. ຕົງນີ້ກໍສູງຄືກັນ ສູງເລີຍ. ໄກແລ້ວລະເນາະ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ດຽວເຮົາຊິອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆເນາະ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາທຸກຄົນ. ສະບາຍດີ.